ວາຍແຫຼະ ເພິ່ນຖາກໄຮ່. ອັນນີ້ຖຽງເນາະ. ຖຽງລູກ. ເທ່ບໍ່ລະ? ໂດຍ. ໂອ້ຍ ໄມ້ກະພາກຊ້ຳບໍ່ນີ້? ພາກລູກເອີຍ. ໂອ້ ໂພດໂພ. ບໍ່ດື້ເດີ. ກໍ ນາງອາ ຫາເບິ່ງຍາກແທ້ພີ່ນ້ອງເອີຍ ຝາຕອງໄມ້ ໂດຍ ໄມ້ຕອງກຸງ ໄມ້ຕອງຊາດນີ້ເນາະ. ນີ້ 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 ມັນບໍ່ຈັກມີແລ້ວນີ້ນັ້ນ. ໂດຍ. ເອົາ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາ ພໍ້ໆກັນຄືເກົ່າຄືເດີມ ແມ່ພີ່ນ້ອງເອີຍເນາະ. ເອົາ ກ່ອນໄປຮັບໄປຊົມຄລິບ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງ ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼືທາງຕ່າງປະເທດ ກາບສະບາຍດີ ແລະ ສະຫວັດດີກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແນດບ້ານນາອີກແລ້ວ ພີ່ນ້ອງເອີຍເນາະ. ເຊິ່ງເປີດຄລິບເປີດພາບມາໃນມື້ນີ້ ພີ່ນ້ອງເອີຍເນາະ ກະມື້ນີ້ກະເລີກວຽກເລີກງານແຕ່ເວັນແດ່ ພີ່ນ້ອງເອີຍເນາະ. ກະບໍ່ໄດ້ເວັນປານໃດແຫຼະ ພີ່ນ້ອງເອີຍ 4 ທຸ່ມ ພີ່ນ້ອງເອີຍເນາະ. ສຳລັບບ່າວແນດກະຖືວ່າຍັງເວັນຢູ່ນະ ພີ່ນ້ອງເອີຍ ເພາະວ່າເຄີຍຢູ່ເດິກແລ້ວເນາະ. ປົກກະຕິເຮົາກະເລີກເດິກຫັ້ນນະ ພີ່ນ້ອງເອີຍເນາະ ກະທຳມະດາຢູ່ເນາະ ພີ່ນ້ອງເນາະ. ສຳລັບຢູ່ບ້ານນອກບ້ານນາເຮົາຊ່ຳນີ້ ພີ່ນ້ອງເອີຍ ຖືວ່ານອນກັນໝົດແລ້ວ ພີ່ນ້ອງເອີຍ 8 9 ໂມງກະນອນແລ້ວເນາະ. ແຕ່ຢູ່ຝັ່ງໄທ ພີ່ນ້ອງເອີຍ ກະຖືວ່າແຕ່ເວັນແລ້ວລະ ຊ່ຳນີ້ກະເນາະ 4 ທຸ່ມ ພີ່ນ້ອງເອີຍ. ແຕ່ຕອນນີ້ກະ 5 ທຸ່ມແລ້ວ ພີ່ນ້ອງເອີຍ 5 ທຸ່ມ 34 ນາທີແລ້ວເນາະ. ຕອນນີ້ບ່າວແນດເລີກຕັ້ງແຕ່ 4 ທຸ່ມແລ້ວ ພີ່ນ້ອງ. ກະມື້ນີ້ ພີ່ນ້ອງເອີຍ ບ່າວແນດກະໄດ້ມານຳສະເໜີຄລິບຄືເກົ່າ ພີ່ນ້ອງເອີຍ ເຫັນກັບເຄສເຄສໜຶ່ງ ພີ່ນ້ອງເອີຍ ແມ່ລ້ຽງດ່ຽວ ລູກສາມສີ່ຄົນ ມັນໄປເປັນລູກຫຼືວ່າຫຼານ ພີ່ນ້ອງ ລູກຫຼານ ລ້ຽງທັງລູກທັງຫຼານ ພີ່ນ້ອງເອີຍ ຜູ້ດຽວ. ກະມີເຄສເຄສໜຶ່ງ ຍາຍຜູ້ໜຶ່ງ ພີ່ນ້ອງເອີຍ ແຖມຢູ່ໃນກະຕ໊ອບນ້ອຍໆ ພີ່ນ້ອງເອີຍ ແຖມອາໄສຢູ່ກະຕ໊ອບຂອງຄົນອື່ນ ແລ້ວກະທີ່ຂອງຄົນອື່ນ ພີ່ນ້ອງເອີຍເນາະ. ແຖມຍັງຢູ່ໃກ້ກັບປ່າຊ້າວ່າຊັ້ນ ພີ່ນ້ອງເອີຍເນາະ. ເຫັນແລ້ວກະເປັນຕາກະບາບກະເບາະ ພີ່ນ້ອງເອີຍເນາະ. ຈັ່ງໃດກະດຽວໄປເບິ່ງໄປຊົມຄລິບນຳກັນ ພີ່ນ້ອງເອີຍ. ບ່າວແນດກະເຫັນແຕ່ໃນຄລິບຂອງອ້າຍບ່າວຕຽງທອງເພິ່ນ ພີ່ນ້ອງເອີຍເນາະ. ໂດຍ ພີ່ນ້ອງເນາະ ເພາະວ່າບ່າວແນດກະຍັງບໍ່ຮູ້ລາຍລະອຽດພໍປານໃດ ພີ່ນ້ອງເອີຍເນາະ. ຈັ່ງໃດກະດຽວໄປເບິ່ງໄປຊົມຄລິບຂອງອ້າຍບ່າວຕຽງທອງເພິ່ນເດີ ພີ່ນ້ອງເດີເນາະ. ດຽວບ່າວແນດຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນ ພີ່ນ້ອງເອີຍ. ເອົາ ກ່ອນອື່ນ ພີ່ນ້ອງເອີຍເນາະ ກ່ອນໄປຮັບໄປຊົມຄລິບ ບ່າວແນດກະຂໍອະນຸຍາດທາງເຈົ້າຂອງຄລິບ ຫຼືວ່າທາງອ້າຍຕຽງທອງເພິ່ນນຳເດີເນາະ ພີ່ນ້ອງ. ຖ້າເພິ່ນໄດ້ເບິ່ງໄດ້ຊົມໃນຄລິບນີ້ ພີ່ນ້ອງເອີຍ ທີ່ໄດ້ມາແອັກຊັນ ມາເຜີຍແຜ່ໃຫ້ກັບພີ່ນ້ອງເຮົາໄດ້ເບິ່ງໄດ້ຊົມ ພີ່ນ້ອງເອີຍເນາະ. ຈັ່ງໃດບ່າວແນດກະຕ້ອງຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ໂດຍ ພີ່ນ້ອງ ຈັ່ງໃດກະຢ່າພາເປີດ ຢ່າພາເບື່ອບ່າວແນດເດີ ພີ່ນ້ອງ. ຈັ່ງໃດກະຝາກຕິດຕາມເປັນກຳລັງໃຈໃຫ້ແດ່ ພີ່ນ້ອງເອີຍເນາະ. ໂດຍ ພີ່ນ້ອງ ເພື່ອມີກຳລັງໃຈໃນການທຳຄລິບ ຊ່ອຍເບິ່ງຄລິບ ເພື່ອບໍ່ກົດຂ້າມໂຄສະນາ ພີ່ນ້ອງເອີຍ ເພື່ອໃຫ້ມີລາຍໄດ້ຄວບຄູ່ກັບການທຳງານປະຈຳຂອງບ່າວແນດ ພີ່ນ້ອງເອີຍເນາະ ເພື່ອໃຫ້ມີລາຍໄດ້ເພີ່ມຄວບຄູ່ກັບທີ່ບ່າວແນດເຮັດງານປະຈຳໃນປັດຈຸບັນນີ້ ພີ່ນ້ອງເອີຍເນາະ. ຈັ່ງໃດກະຝາກແດ່ເດີ ພີ່ນ້ອງ ຝາກເນື້ອຝາກໂຕນຳແດ່ ພີ່ນ້ອງເອີຍເນາະ. ຈັ່ງໃດກະ ຝາກກົດໄລ ກົດແຊ ກົດຕິດຕາມ ຊ່ອຍເບິ່ງຄລິບໃຫ້ແດ່ພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເອີຍ ເວົ້າຫຼາຍໃຈຮາກພີ່ນ້ອງ ດຽວມັນຊິເດິກຊິດື່ນພີ່ນ້ອງເນາະ. ຈັ່ງໃດກໍດຽວໄປເບິ່ງໄປຊົມໃນຄລິບຂອງອ້າຍບ່າວຕຽງທອງເພິ່ນເລີຍພີ່ນ້ອງເອີຍເນາະ. ໄປ ໂອເຄພີ່ນ້ອງເອີຍ. ມານັ່ງນຳເຮົາພີ້ ບໍ່ເປັນຫຍັງ ສະບາຍ ສະບາຍ. ມານັ່ງລົງ ນັ່ງລົງ ນັ່ງລົງ ເອີ ນັ່ງລົງ ນັ່ງລົງ. ພີ່ນ້ອງເອີຍ ຂໍອະນຸຍາດເດີແມ່ເດີ. ບໍ່ເປັນຫຍັງດອກລູກ. ໜີບໄມກ່ອນ. ດຽວເຮົາແນະນຳໂຕກ່ອນ ເຮົາບ່າວຕຽງທອງເດີ. ໂດຍ. ເປັນອ້າຍບ່າວລີນີ້ແຫຼະ. ໂດຍ. ເຄີຍເຫັນຢູ່ບໍ່? ບໍ່ເຄີຍເຫັນແຫຼະລູກ. ບໍ່ເຄີຍເຫັນ. ບໍ່ເຄີຍເຫັນຈັກເທື່ອລູກເອີຍ. ໂດຍ. ເຈົ້ານັ້ນເປັນຄົນຢູ່ໃສ? ບ້ານນາແພກນີ້ບໍ່? ບ້ານນາແພກລູກເອີຍ. ຢູ່ບ້ານນາແພກ. ເບິ່ງສຳນຽງບ້ານນາແພກຮູ້ໂລດ. ບ້ານນາແພກລູກເອີຍ. ແລະເປັນໄປເປັນມາໄດ້ມາຢູ່ນີ້ ຄືໄດ້ຍິນຂ່າວວ່າບໍ່ແມ່ນທີ່ເຈົ້າຂອງບໍ່? ບໍ່ ດິນຜົວ. ແມ່ຫັ້ນມາເຮືອນຜົວລູກເອີຍ. ເອີ ມານຳລູກນຳຜົວ. ໂດຍ. ແມ່ນະຊື່ວ່າແນວໃດ? ຊື່ປວງ. ປວງ. ໂດຍ. ແມ່ມູນມັງຂອງທາງຜົວ. ໂດຍ. ອໍ ມູນມັງຜົວ. ເອີ ແຕ່ວ່າແມ່ນີ້ມາເຮືອນລູກເຮືອນຜົວລູກເອີຍ. ກິນນາມູນຜົວ. ເອີ ແມ່ນເບິດເລີຍນີ້ບໍ່? ແມ່ນ. ເອີ ນີ້ແຫຼະລູກເອີຍ. ໄຮ່ນາຕາກ້າກະ ກະໂອເຄ ແມ່ຮູດລູກເອີຍ. ຮະ? ແມ່ຮູດເອົາແຖວໂນນຫັ້ນ. ເອີ ຮູດແລະລູກ ໝູ່ຈົນວ່າໃສ່ປຸຍຮອບສອງ. ເອີ ໄຮ່ໂຕນີ້ກໍຮູດລູກເອີຍ. ຫຼານເປັນຜູ້ກ່ຽວ ແມ່ຮູດເອົາ ເກາະຄຸຍແຂນສອກລະຮູດ. ບໍ່ງາມເນາະ. ມັນອັນເປັນຜາກທັງເປັນບົວລູກເອີຍ. ຄືແຕ່ຕໍເຟືອງ ຊື້ແຕ່ເຂົ້າ 20 ກະສອບລູກເອີຍ. ຈຸເຂົາບ່າວແກ້ວມາມື້ນັ້ນ ແມ່ຈົນໄຂໄຟຕູ້ເຫຼົ້າໃຫ້ເບິ່ງເຂົາລູກເອີຍ ຫຼາຍແຕ່ເຟືອງ. ເອົາ ເຟືອງກໍຍັດເຂົ້າເລົ້າເລີຍບໍ່ຊັ້ນ? ບໍ່ແລ ຫຼາຍແຕ່ເຟືອງກອງແນວນັ້ນແຫຼະ ລົງໃນຂີ້ດິນຫັ້ນແຫຼະ. ແຕ່ເຂົ້າ 20 ກະສອບ. ເອີ ເບິ່ງດູຫຼານນີ້ກໍສີ່ຄົນລູກເອີຍ. ເປັນດິນມູນດິນມັງທັງຜົວເນາະ. ໂດຍ. ເຮົາກໍຄິດວ່າເຈົ້າມາອາໄສຢູ່ດິນເພິ່ນຊັ້ນດອກ ໄດ້ຍິນຄືວ່າຈັ່ງຊັ້ນ. ດິນຜົວ. ດິນຜົວນີ້ແຫຼະລູກເອີຍ. ມານຳຜົວ. ໂດຍ ແລະຜູ້ໃດຄື ໂອ້ ຄືໄວ້ ຄືວ່າລູກຫຼານຜູ້ໃດຄຳພ້າຄຳພອຍ? ນີ້ແຫຼະລູກເອີຍນີ້. ແມ່ນໝົດ. ກະເດ້ບັກໂຕອ້າຍຫະ ໂຕໃສ່ສີແດງຫະ. ອ້າຍກົກ. ວ່າຢ້ານບໍ່ຢູ່. ຜູ້ນີ້ຫັ້ນແມ່ລ້ຽງຕັ້ງແຕ່ມາແຕ່ເຮືອນຜົວ ລູກສາວ. ແມ່ເພິ່ນໄປໃສ? ແມ່ເພິ່ນໄປຫາເງິນລູກເອີຍ ໄປຮັບຈ້າງ ຮັບເງິນໝູ່ຊື້ເຂົ້າກິນຍາມເຮັດວຽກແຫຼະ. ແລ້ວພໍ່ເພິ່ນເດ້ ຄືວ່າຄຳພ້າ? ພໍ່ເພິ່ນແຫຼະປະດຽວກັບແມ່ເພິ່ນ. ປະແລ້ວ? ປະແລ້ວລູກເອີຍ 5 ປີ ປີນີ້ແລ້ວ. ແມ່ລ້ຽງຜູ້ນີ້ຫະ. ອັນນີ້ນີ້ພີ່ນ້ອງກັນບໍ່? ໂດຍ. ອັນນີ້ເປັນເອື້ອຍ ອັນນີ້ເປັນນ້ອງ. ໂດຍ. ອັນນີ້ເດ້? ອັນນີ້ກໍນ້ອງ. ອັນພີ່ນ້ອງກັນ ລູກພໍ່ແມ່ດຽວນີ້? ໂດຍ. ບໍ່ດື້ເດີລູກ ບໍ່ດື້ເດີອີ່ຫຼ້າ. ບໍ່ດື້ເດີ ບໍ່ດື້. ຜູ້ນີ້ຫັ້ນແມ່ລ້ຽງເອົາແຕ່ແດງໆ ພຸ້ນເດ້ ຜູ້ໃສ່ສີແດງອັນນັ້ນຫັ້ນ ອ້າຍກົກເພິ່ນ ລູກແມ່ຫັ້ນສອງ. ທ້າວອູ ຮະ? ດຽວເອີ້ນເດັກນ້ອຍເພິ່ນມານັ່ງທີ່ບາດດຽວ. ໂດຍ. ແລະແມ່ເພິ່ນໄປເຮັດງານຢູ່ໃສ? ໄປເຮັດຢູ່ໄທລູກເອີຍ ໄປເຮັດນ້ຳຢາລູກເອີຍ ໄປປູກຢາ. ຢາຫຍັງ? ຢາສູບ? ຢາສູບລູກເອີຍ. ຕົກໃຈເດ້ວ່າເລື່ອງຢາ. ຢາສູບນີ້ແຫຼະ ໄປປູກຢານຳໝູ່. ເຈົ້າຊື່ຫຍັງລູກ? ອີ. ໂດຍ. ອັນນັ້ນເດ້? ບອກເພິ່ນດ້ວຍລະ ນາງປາ. ສະບາຍດີລູກຫຼ້າ. ສະບາຍດີ. ບາຍດີ. ບູ້ ມານັ່ງ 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 ມານັ່ງ. ປາດ ລູກເຕັມບ້ານຫຼານເຕັມເມືອງນີ້ແລ້ວ. ໂດຍ ໂດຍ. ຜູ້ໃດລູກຜູ້ໃດ? ເດ້ ຜູ້ນັ້ນ ກໍບໍ່ມີພໍ່ນີ້. ຮະ? ອ້າຍຜູ້ນີ້. ສີ່ຄົນບໍ່ຫຼານນະ? ສີ່ຄົນລູກເອີຍ. ໂອ້ ລູກແມ່ຜູ້ນີ້ຫາກັບຜູ້ນີ້. ອັນລູກແມ່ສອງຄົນນັ້ນ. ໂດຍ. ຊື່ຫຍັງລູກ? ບອກເພິ່ນດູ. ຮະ? ເຮີຍ. ເຮີຍ. ຜູ້ເສື້ອດຳນີ້ເດ້ຊະ? ຊື່ນ້ອຍ. ຊື່ນ້ອຍ. ເອີ ປົງມັນ ປົງມັນ. ຜູ້ອັນນັ້ນ ຜູ້ກົກຫັ້ນເດ້ຊະກັນນະ? ຮະ? ຊື່ອູ. ອູ. ໂດຍ. ພີ່ນ້ອງເອີຍ ຜູ້ນີ້ນີ້ ຜູ້ນ້ອຍນີ້ຊື່ຫຍັງ? ອັນນີ້ເສື້ອລາຍທະຫານນີ້. ບອກລູກ. ຊື່ຫຍັງບັກຫຼ້າລູກ? ຮະ? ຊື່ອາ ຊື່ອາ. ໂອ້ ອີອາ ແມ່ນອີ່ຫຼີ. ໂດຍ ອັນນີ້ອີບໍ່? ໂດຍ ອີອາ ປາ ປາ ອູ ອູ ແລ້ວກະອີ ລູກເອີຍ ອູອີ ໂດຍ ອາ ປາ. ມາພີ້ ມາພີ້ ມານັ່ງພີ້ ມານັ່ງເພື່ອ ມານີ້ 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 ມາ ອູ ມານັ່ງນີ້. ເອົາ ລຽງລຳດັບ ລຽງລຳດັບ. ເຈົ້າຊື່ຫຍັງ? ຊື່ອູ. ເຈົ້າຊື່ຫຍັງ? ຊື່ອີ. ເຈົ້າຊື່ຫຍັງ? ຊື່ອາ. ອູ ອີ ອາ. ເຈົ້າຊື່ຫຍັງ? ບອກເພິ່ນດູລູກ. ປາ ປາ. ພີ່ນ້ອງກັນສີ່ຄົນ ພີ່ນ້ອງເອີຍ. ອູ ອີ ອາ ປາ. ໂອ້ ເນາະ ໃຜຕັ້ງຊື່ໃຫ້? ແຕ່ພໍ່ປູ່ແມ່ຍ່າເພິ່ນ ລູກເອີຍ. ແຕ່ກີ້ກໍເພິ່ນຢູ່ເຮືອນພໍ່ປູ່ແມ່ຍ່າ ລູກເອີຍ. ແຕ່ວ່າແມ່ຂອງເພິ່ນຫັ້ນແຫຼະຈູດຊະນະຂາດ ລູກເອີຍ. ງິ້ວຫັ້ນມ້າງອອກໝົດແລ້ວ. ອໍ ເພິ່ນມ້າງອອກໝົດແລ້ວ ບາດເພິ່ນບອກສອນລູກຂ້ອຍນີ້ແຫຼະ ເອົາລູກມາລູກເອີຍ. ອໍ ເພິ່ນຢາກໄໝລູກແມ່. ແມ່ລະເອົາມາ ຫາບໍ່ມີ. ໂດຍ ມາ ໄດ້ຕັ້ງຊື່ເລີຍບັດນີ້. ໂດຍ ແມ່ບໍ່ເປັນຄົນຕັ້ງໃຫ້ ຫຼືໃຜເປັນຄົນຕັ້ງ? ພໍ່ປູ່ແມ່ຍ່າ ພໍ່ປູ່ແມ່ຍ່າເພິ່ນ. ໂດຍ ໂອ້ຍ ອູ ອີ ອາ ປາ. ໂອ້ຍ ຜູ້ນີ້ຫັ້ນຕັ້ງແຕ່ອອກແຕ່ຟືນແຕ່ໄຟແລ້ວລູກເອີຍ ມາກໍແມ່ລ້ຽງເອົາ. ບໍ່ໄດ້ຊື້ນົມປອກ ບໍ່ໄດ້ຊື້ນົມປ໋ອງລູກເອີຍ ກິນນົມແມ່ ກິນນົມແມ່ເຖົ້າເອງລູກເອີຍ. ຊ່ຳຫຼານກໍຊ່ຳລູກນະເນາະ. ໂດຍ ແລ້ວເຮັດຈັ່ງໃດມັນຈະມີນ້ຳນົມບັດນີ້? ມີແລ້ວ ແບບວ່າຜູ້ຫຼ້ານີ້ຢາ ແລ້ວກໍຜູ້ນີ້ລ້ຽງຫຼານລູກເອີຍ ລ້ຽງຜູ້ນີ້ນີ້ ລ້ຽງຜູ້ນີ້ໃຫຍ່ ຜູ້ລູກຫຼ້າເຈົ້ານະອອກນົມ. ໂດຍ ແລ້ວເອົາຫຼານມາຕໍ່ເລີຍ. ໂດຍ ຜູ້ນີ້ກໍແມ່ລ້ຽງລູກເອີຍ. ໂອ້ຍ ເນາະ. ໂດຍ ເອົາຫຍັງສູ່ກິນນີ້ ມັນຊິກິນ ເຂົ້າປູກະແປ້ງນີ້ແຫຼະລູກເອີຍ ລູກໝາກລູກໄມ້ແຫຼະລູກເອີຍ ຍາມໜໍ່ໄມ້. ກະປູກະແປ້ງກະແຈ່ວນ້ຳລາງໆຫັ້ນແຫຼະລູກເອີຍ. ຊ່ຳລູກກະປູອັນນີ້ກໍໄດ້. ໂອ້ຍ ເຕັມຢູ່ ຫຍ້າຫຍ້າຢູ່ແຫຼະລູກເອີຍ. ໄປດົງເຫັນວ່ານີ້ກໍໄປນຳດຽວໝົດນີ້ແຫຼະລູກເອີຍ ຢູ່ກັບຜູ້ໃຫຍ່ນີ້ແຫຼະ. ຢູ່ໄປນຳບ່າວແສນນັ້ນວາດນີ້. ບໍ່ຍັງແຂ້ງຍັງຂາເດີລູກຫຼ້າ ບໍ່ດື້ເດີ. ບໍ່ດື້ລູກ. ໂອ້ຍ ພີ່ນ້ອງ ຢູ່ແນວນີ້ແຫຼະລູກເອີຍ. ໃຜມາເຫັນເຈົ້າກ່ອນ? ໃຜມາເຫັນເຈົ້າ? ບ່າວລີ. ບ່າວລີ. ໂດຍ ເພິ່ນ ໃຜແນະນຳມາ? ຈັກແຫຼະ ຂ້ອຍກໍໄປຫາກິນ. ເຈົ້າໄປຫາກິນ? ໂດຍ ຂ້ອຍໄປຫາກິນ ມາແຕ່ເພິ່ນຄ່ຳແລ້ວ ເພິ່ນມາຫາແມ່ລູກເອີຍ. ແມ່ໄປຫາກິນ ຊ່ຳນີ້ຍັງບໍ່ໄດ້ມາ ຍັງແຕ່ພວກລູກ. ລູກໜຶ້ງເຂົ້າແລ້ວ ຊຸມເພິ່ນແວ່ເຂົ້າມາຖາມຊຸມນ້ອງນີ້ແຫຼະ. ແມ່ໄປໃສທ້າວ ວ່າແມ່ໄປຫາຂຸດວ່າ. ຄ່ຳບໍ່ເພິ່ນຊິມາ? ເອີ ຄ່ຳວ່າ. ໂດຍ ເພິ່ນໄປແຕ່ລະມື້ລາງມື້ກໍງົມມາວ່າ ໂທເຂົາງວາມງິມໆຢູ່ນີ້ແຫຼະລູກເອີຍ. ບໍ່ໄດ້ມີໃຜແຫຼະ. ບັດພໍ່ເຖົ້າໄປໃສພໍ່ເຖົ້າ? ພໍ່ເຖົ້າກໍໄປຫາເງິນຄືກັນລູກເອີຍ. ຫາເງິນຢູ່ໃສນະ? ໄປນຳດຽວກັບລູກພຸ້ນແຫຼະ. ຢູ່ໃສ? ຢູ່ໄທ. ໄປໄທພຸ້ນ? ໂດຍ ກໍຄົນແກ່ແລ້ວລູກເອີຍ ຫາກເຫຼືອໄປ ບໍ່ໄດ້ ກໍຈະເຮັດງານໄດ້? ໄດ້ຫັ້ນແຫຼະລູກ ໄປນຳລູກສາວ. ໂອ້ ຕິດໜີ້ໝູ່ຊື້ເຂົ້າລູກເອີຍ ຮັບເອົາເງິນໝູ່ຊື້ເຂົ້າ ບ່ອນພັນ ບ່ອນສອງ. ພໍດີແຕ່ມາກໍໃຊ້ໜີ້ໝູ່ ເຫຼືອເອງອະດຳຮ້ອຍດຳພັນນີ້ແຫຼະລູກເອີຍ. ໂອ້ ຢືມໝູ່ນຳເອື້ອຍນ້ອງ. ໝູ່ແກ່ຫາລະບາດກໍໄປສົ່ງໝູ່ໄດ້ເງິນມາລູກເອີຍ. ໂດຍ ເງິນມາເງິນອອກຂີ້ດອກລູກເອີຍ. ມາແລ້ວກໍໄປໃຊ້ໝູ່ ເອົາ 2000 ກໍເກີດສີ່ລູກເອີຍ. ຢືມເອົາວ່າເຮົາກ່ຽວເຂົ້າດອກວ່າຫາກ ມານັ່ງລູກ ມານັ່ງ. ເຂົ້າບໍ່ທັນສຸກລະຮັບເອົານຳໝູ່. ເຈົ້ານີ້ຢູ່ກັບຫຼານນີ້? ຢູ່ກັບຫຼານແນວນີ້ແຫຼະລູກເອີຍ. ງາມໆງິມໆຢູ່ນີ້ແຫຼະລູກເອີຍ. ບໍ່ມີໃຜແຫຼະ ທໍ່ແມ່ນີ້ແຫຼະ. ຖົງ ໄປນຳບ່າວລີພຸ້ນກໍໄດ້ ໄປ ໄປ ໄປ. ພີ່ນ້ອງເອີຍ ບໍ່ຕຽງ ມີລູກສອງຄົນ ລ້ຽງທັງມີຜົວມີເມຍ ມີພໍ່ມີແມ່ອີກ ກໍຍັງວ່າຍາກ ມີຫ້າຫົກຄົນລ້ຽງຜູ້ດຽວ. ໂດຍ ອ້າວ ໂອ້ຍ ແບບວ່າແມ່ລ້ຽງ ກໍເຂົາກໍບໍ່ໄດ້ສໍ້ນຳພໍ່ນຳແມ່ ແບບເຂົາກໍເອີ້ນແມ່ເຖົ້າ ກໍເອີ້ນແມ່. ເປັນແມ່ເບິດເລີຍ. ໂດຍ ເອີ້ນແມ່ ເຂົາກໍບໍ່ເອີ້ນ ເຂົາກໍບໍ່ໄດ້ວົນວາຍນຳພໍ່ນຳແມ່ເຂົາ. ໂດຍ ມີແຕ່ແມ່ເຖົ້າພີ້ແຫຼະແມ່ເຂົາ. ໂດຍ ມີຄົນມາຖາມວ່າແມ່ໄປໃສ ໄປຫາກິນ. ເຂົາກໍບໍ່ສໍ້ນຳແມ່ເຂົາ ເຂົາກໍບໍ່ໄດ້ວົນນ້ອຍນີ້ ເຂົາກໍບໍ່ໄດ້ເອີ້ນລູກເອີຍ. ແບບເຂົາກໍບໍ່ໄດ້ສົນວົນວາຍມາ ແລ້ວກໍເຂົາບໍ່ໄດ້ວ່າ ວ່າລູກວ່າແມ່ນະ. ແມ່ພີ້ລູກກັບພໍ່ພຸ້ນ ພໍ່ເຖົ້າຜູ້ລ້ຽງພຸ້ນ. ເຈົ້ານີ້ຈັກປີແມ່ ອາຍຸຈັກປີ? ຂ້ອຍຊິບໍ່ຈັກຮອດອາຍຸເອງລູກເອີຍ ບໍ່ຈື່. ໂອ້ ແຕ່ອາຍຸຜົວກໍຈົນບໍ່ຈື່ລູກເອີຍ. ຕອນນີ້ເຈົ້າອາໄສຢູ່ບ້ານນາເຜກ ຫຼືຢູ່ໃສ? ເຮືອນຂ້ອຍຫັ້ນ. ໂດຍ. ຢູ່ອັນສຸດສາລາ ຂ້າງສຸດສາລາລູກເອີຍ ເຮືອນຫົກໂພ. ໂດຍ. ອໍ ເມືອທາງນີ້ບໍ່ ລັດເມືອພີ້ບໍ່? ໂດຍ ເດ້ບ້ານລູກ. ອັນນັ້ນລັກສະຖານີບ້ານນາເຜກພີ່ນ້ອງ. ໂດຍ ແຕ່ວ່າກໍບໍ່ໄດ້ເຄີຍມາພີ້ຈັກເທື່ອ. ດື້ ດື້. ເຮືອນແມ່ກໍພາກສຸດສາລາເດ້ລູກ ປິ່ນຫົວເຮືອນອອກໃສ່ທົ່ງ. ເຮືອນແມ່ກໍແບບດຽວກັບຖຽງນານີ້ແຫຼະລູກເອີຍ. ແຕ່ຖາມນີ້ ເຈົ້າບໍ່ຢ້ານບໍ່ ຢູ່ໃກ້ປ່າຊ້າແທ້? ບໍ່ລູກເອີຍ ເຄີຍແລ້ວກໍບໍ່ຢ້ານ. ໂອ້ ອຸ່ນລູກເອີຍ. ອຸ່ນ. ໂດຍ. ມີໝູ່ຫຼາຍ ເມືອນອອນບ້ານກໍບໍ່ໄດ້ຢາກຫຼັບລູກເອີຍ. ນອນຢູ່ນາແຫຼະ ຄືວ່າເຄີຍແຫຼະ. ເມືອນອນບ້ານນະບໍ່ຫຼັບ ມານອນໃກ້ປ່າຊ້ານະນອນຫຼັບ. ນອນຫຼັບລູກເອີຍ ກໍບໍ່ຢ້ານລູກເອີຍ. ໂອ້ຍ ບໍ່ຢ້ານ. ເວົ້າໃຫ້ແປກມະນຸດມະນາແທ້ບາດນີ້. ບາງຄົນເຂົາບໍ່ຢາກໃກ້ປ່າຊ້າ. ອັນນີ້ໄປໄກປ່າຊ້ານະນອນບໍ່ຫຼັບ ມາໃກ້ປ່າຊ້ານະນອນຫຼັບ ອຸ່ນ. ເຄີຍຢູ່ໄຮ່ຢູ່ນາແຫຼະລູກເອີຍ. ປ່າຊ້າບ້ານໃດອັນນີ້? ນາແພກ. ນາແພກນີ້? ໂດຍ. ເອົາມາພີ້ບໍ່? ໂດຍ. ໂອ້ ອອກມານີ້ແຫຼະລູກເອີຍ. ໄກແທ້. ໂດຍ ກໍບໍ່ໄດ້ໄກແຫຼະລູກເອີຍ ກາຍທົ່ງໂຕນີ້ໄປ ແລ້ວກໍກາຍຫ້ວຍໄປ ແລ້ວກໍແມ່ນບ້ານ. ແມ່ນຢູ່ ຂ້າມທົ່ງຂ້າມຫ້ວຍ. ໂດຍ. ຫ້ວຍນ້ອຍລູກເອີຍນີ້ຫະ. ຢ່າດື້ເດີ ບໍ່ດື້ເດີລູກ. ເພື່ອຊິເອົາສົບມາ. ເຂົາບໍ່ຢ້ານ. ອັນນີ້ກໍຜີປ່າຊ້ານີ້ກໍແບບຄົນເຮືອນຫຼັງແມ່ແຖວທາດນີ້ລູກເອີຍ. ຄົນເຮືອນຫຼັງແມ່. ບໍ່? ໂດຍ. ໂອ້ ແມ່ຂອງຂ້ອຍກໍຕາຍແລ້ວ ຍັງແຕ່ພໍ່. ໂດຍ. ແມ່ຕາຍຫວ່າງເດືອນ 9 ນີ້ແຫຼະ. ບັດລູກເຈົ້າມີຈັກຄົນ? ລູກແມ່ນີ້ມີຫ້າຄົນລູກເອີຍ. ຜູ້ໜຶ່ງບັດເມືອເຮັດນານຳພໍ່ເຖົ້າ ພໍ່ເຖົ້າບໍ່ມີຄົນ. ບັດຜູ້ແມ່ເພິ່ນນີ້ໄປຫາເງິນນີ້ ໄປນຳດຽວ. ອັນນີ້ອີກຜູ້ໜຶ່ງອີກ ຜູ້ໜຶ່ງ ຜູ້ກົກຜູ້ຊາຍແຫຼະ ເມືອເຮັດນານຳພໍ່ເຖົ້າລູກເອີຍ. ອໍ ຜູ້ຊາຍ ຜູ້ຊາຍຈັກຄົນ? ອັນນີ້ຊາຍເບິດບໍ່? ຜູ້ຊາຍໝົດ. ຊາຍສີ່ ຍິງໜຶ່ງນະ ຄືເວົ້າໄດ້ເນາະ. ໂດຍ. ຜູ້ຍິງນະ ພໍ່ ແມ່ຜູ້ນີ້ບໍ່? ໂດຍ ບໍ່ ມີອີກຜູ້ໜຶ່ງ ຜູ້ຍິງສອງ ລູກແມ່ຫະ. ແຕ່ຜູ້ນີ້ ພໍ່ແມ່ຜູ້ນີ້ນະຜູ້ໜຶ່ງ. ໂດຍ. ແລ້ວຜູ້ໜຶ່ງອີກເດ້ ສະຢູ່ໃສ? ຜູ້ໜຶ່ງກໍໄປນຳດຽວ. ໄປນຳກັນ. ເອີຍ ໄປນຳກັນ. ແຕ່ວ່າລູກຜູ້ນັ້ນຫັ້ນເມືອເຮືອນຜົວ ແລ້ວໄປນຳດຽວກັບເອື້ອຍ. ອໍ ຜູ້ ນ້ອງຜູ້ແມ່ພວກນີ້. ນ້ອງຜູ້ນີ້. ໂດຍ. ນ້ອງເພິ່ນນີ້. ໂດຍ. ນ້ອງແມ່ພວກນີ້. ໂດຍ. ແລ້ວເພິ່ນໄປເອົາຜົວແລ້ວກໍ ເມືອນຳຜົວ. ເມືອນຳຜົວ ແລ້ວໄປຢູ່ນຳ ໄປຫາເງິນນຳກັນ. ຜົວກໍພຸ້ນແຫຼະລູກເອີຍ ບ້ານໃໝ່ໂພສີພຸ້ນແຫຼະລູກເອີຍ. ບັດພໍ່ແມ່ ແມ່ເດັກນ້ອຍຊຸດນີ້ແຫຼະ ປະກັນກັບຜົວແລ້ວກໍໄປຫາເງິນ. ໄປຫາເງິນລູກເອີຍ. ອາຍຸຈັກປີອັນນີ້ພໍ່ແມ່ເພິ່ນ? ຈັກ ບໍ່ຈັກວ່າອາຍຸລູກ ບໍ່ຈັກຮອດອາຍຸຫຼານລູກເອີຍ. ບໍ່ແມ່ນອັນແມ່ເພິ່ນນະ? ແມ່ເພິ່ນໂຍ ກໍຄົນໃຫຍ່ເຕີບແລ້ວລູກເອີຍ. ແບບເຂົາອະ ຄົນກະໂຕກຶນລູກເອີຍ. ກະໂຕກຶນ. ກະໂຕໃຫຍ່ລູກເອີຍ. ກຶນນີ້ຄືໃຫຍ່ຮຶກໆ. ເອີ ຄົນກະໂຕໃຫຍ່ກຶນລູກເອີຍ. ກະໂຕເຂົາຮຶກລູກເອີຍ. ຊ່ຳບໍ່ ເບົາຫຼີນີ້? ກໍບໍ່ຊ່ຳ. ບໍ່ຊ່ຳ ບໍ່ຊ່ຳ ຍັງບໍ່ກຶນປານໃດຊະ. ບໍ່ຊ່ຳ. ຊ່ຳບໍ່ເຮົານີ້? ເອີ ຊິປານນັ້ນດອກ ລູກວ່າຂາວບັດຄົນນັ້ນນະ. ຄົນບໍ່ໄດ້ທຸກລູກເອີຍ. ແມ່ຢ່າບໍ່ເວົ້າແລ້ວລູກ ທຸກນຳມັນ. ຄົນບໍ່ໄດ້ທຸກ. ເປັນຫຍັງຄືວ່າບໍ່ທຸກ? ບໍ່ທຸກແລ້ວລູກ ລູກກໍໄປຫາຮັບຈ້າງທຳງານ ບັດມັນບັດສະດວກແດ່ລູກ. ແມ່ນີ້ທຸກ ຫາກົບຫາກິນ ລ້ຽງລູກລ້ຽງຫຼານນີ້ແຫຼະລູກ. ແນວກິນນີ້ສະດວກສະບາຍແດ່. ເອີ. ເອີ. ແມ່ນີ້ຍາມໝົດຂ້າວກໍໄປຫາຂໍໝູ່ລູກເອີຍ. ຄ່ຳມາຈັ່ງເຫັນເຮືອນ. ໂດຍ. ຄ່ຳມາແລ້ວເຫັນເຮືອນລູກເອີຍ. ໂດຍ. ບັດເຈົ້າໄປຫາຂໍເຂົ້າຂໍນ້ຳ ຫຼານຢູ່ນຳໃຜ? ນຳພໍ່ເຖົ້າເຂົາລູກເອີຍ. ໄປກໍໄປຢູ່ໄປນອນ ໄປແລ້ວກໍຫຼົບມາ. ພໍ່ເຖົ້ານະຫາກໍໄປບໍ່? ໄປຫາເງິນ. ໂດຍ ພໍ່ເຖົ້າຫັ້ນປັ່ນເຂົ້າປັ່ນໄປຫຍັງແລ້ວ ແລ້ວເພິ່ນຫາກໍໄປ. ຢູ່ໃສ? ຢູ່ໄທ ຈັງຫວັດຫຍັງ? ຈັກຈັງຫວັດໄປຫຍັງລູກເອີຍ. ເຫັນບໍ່ຈັກຈັງຫວັດລູກເອີຍ. ເພິ່ນກໍຝາກເງິນຝາກຄຳມາໃຫ້ແຫຼະ ແມ່ເພິ່ນ. ບໍ່ໄດ້ຝາກ ບໍ່ໄດ້ເຄີຍຝາກຈັກເທື່ອລູກເອີຍ. ເອົາຄັກເຈັນ ຊື້ເງິນຊິຊື້ເຂົ້າຕົ້ມຂະໜົມໃຫ້ລູກ ເຈັນບໍ່ເຄີຍຍື່ນລູກແມ່ຫັ້ນ. ເອົ້າ ແມ່ ມາສ້າງວ່າແທ້ ໄປຫາເງິນແບບໃດບໍ່ໄດ້ເງິນ? ອ້າວ ຫຼິ້ນລູກເອີຍ. ໂອ້ ແບບເຂົາໂສດແລ້ວເຂົາກໍຫຼິ້ນລູກເອີຍ. ໄດ້ກິນກໍນຳພໍ່ເຖົ້າ ໄດ້ກິນກໍນຳແມ່ເຖົ້າລູກເອີຍ. ເອີ ເປັນແນວນັ້ນ. ເພິ່ນບໍ່ເຄີຍລູກເອີຍ ເພິ່ນກໍຫຼິ້ນພໍເພື່ອນແຫຼະລູກເອີຍ. ແມ່ລາງເທື່ອແມ່ຮ້າຍກໍບໍ່ປາກບໍ່ຕິງ ແບບຄົນອຶ້ງລູກເອີຍ. ໂອເຄ ພີ່ນ້ອງເນາະ ຫຼັງຈາກທີ່ເຮົາໄດ້ເບິ່ງຄລິບຈົບ ກະ ປັນຈັ່ງໃດພີ່ນ້ອງເອີຍເນາະ ກະເຫັນແລ້ວກະ ໂອ້ ໜ້າສົງສານພໍສົມຄວນພີ່ນ້ອງເອີຍເນາະ. ຈັ່ງໃດກະພິຈາລະນາ ຖ້າພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມແລ້ວພີ່ນ້ອງເອີຍເນາະ ຖ້າວ່າເຫັນສົນໃຈຄວາມຄິດເຫັນແນວໃດກໍຄອມເມັນມາໃຕ້ຄລິບພີ່ນ້ອງເອີຍເນາະ. ກໍໜ້າສົງສານເພິ່ນພໍສົມຄວນພີ່ນ້ອງເອີຍ ແມ່ລ້ຽງດ່ຽວວ່າຊະພີ່ນ້ອງເອີຍ ທັງລູກທັງຫຼານພີ່ນ້ອງເອີຍ. ໂອ້ ຕາຂະບັບຂະບອກແມ່ເພິ່ນພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເອີຍ ຈັ່ງໃດກໍຖ້າໄດ້ເບິ່ງໄດ້ຊົມໃນຄລິບນີ້ແລ້ວກໍຝາກຄອມເມັນມາພີ່ນ້ອງເອີຍ ຖ້າວ່າເຫັນສົນໃຈຄວາມຄິດເຫັນແນວໃດກໍຄອມເມັນມາພີ່ນ້ອງເອີຍ. ຖ້າວ່າຢາກຊົດຊ່ອຍເຫຼືອນ້ອງໆ ເລັກນ້ອງໆ ເສີມຜັກດັນໃຫ້ກັບນ້ອງໆ ພີ່ນ້ອງເອີຍເນາະ. ຈັ່ງໃດກໍເຂົ້າໄປເບິ່ງໃນຄລິບຂອງອ້າຍບ່າວຕຽງເພິ່ນພີ່ນ້ອງເອີຍເນາະ ກໍຕິດຕໍ່ຫາເພິ່ນໄດ້ພີ່ນ້ອງເອີຍເນາະ ເພິ່ນກໍຊິເປັນສະພານບຸນໃຫ້ພີ່ນ້ອງເອີຍເນາະ. ຖ້າວ່າມີຜູ້ຫຼັກຜູ້ໃຫຍ່ໃຈບຸນຢາກຮ່ວມທຳບຸນພີ່ນ້ອງເອີຍ ທຳທານໃຫ້ກັບເດັກນ້ອຍທີ່ບໍ່ມີບ່ອນຢູ່ບ່ອນພັກບ່ອນເຊົາພີ່ນ້ອງເອີຍເນາະ. ມັນກະຢູ່ປ່າ ແຖມຍັງຢູ່ໃກ້ປ່າຊ້າພີ່ນ້ອງເອີຍ ມັນກະໜ້າເປັນຕາຢ້ານວ່າຊັ້ນຊະ. ທາງບ້ານນີ້ນີ້ ໂອ້ ຖ້າວ່າຢູ່ແບບນັ້ນບໍ່ໄດ້ພີ່ນ້ອງ ຢູ່ບໍ່ໄດ້ແນ່ນອນພີ່ນ້ອງ ຢ້ານເນາະ ຢ້ານ. ແຕ່ນ້ອງໆເພິ່ນຖືວ່າເກັ່ງເດ້ພີ່ນ້ອງເອີຍ ຢູ່ໃກ້ປ່າຊ້າກະ ເພາະວ່າມັນລື່ນແຫຼະ ເພິ່ນກໍເຄີຍຢູ່ແຫຼະພີ່ນ້ອງເອີຍເນາະ ກະເປັນທຳມະດາພີ່ນ້ອງເອີຍເນາະ. ແຕ່ສຳລັບອັນນີ້ບໍ່ເຄີຍຢູ່ນີ້ກະ ໂອ້ ຢ້ານພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເອີຍ ຖ້າວ່າພໍ່ແມ່ພີ່ນ້ອງສົນໃຈຄວາມຄິດເຫັນແນວໃດກໍຄອມເມັນກັນເຂົ້າມາໃນໃຕ້ຄລິບພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍຊິມີປະມານນີ້ພີ່ນ້ອງເອີຍ. ບ່າວເນືອກໍຊິຂໍຕົວລາຈົບຄລິບໄປກ່ອນພີ່ນ້ອງເອີຍເນາະ. ສຳລັບຄລິບນີ້ບ່າວເນືອຂໍຕົວລາໄປກ່ອນພີ່ນ້ອງເອີຍ. ຖ້າຫາກວ່າເຮັດຜິດພາດປະການໃດກໍຕ້ອງຂໍໂທດຂໍອະໄພພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ຈັ່ງໃດເບິ່ງຄລິບຂອງອ້າຍເພິ່ນແລ້ວກໍໃຫ້ພິຈາລະນາໄປນຳກັນພີ່ນ້ອງເອີຍເນາະ. ໄດ້ເບິ່ງໄດ້ຊົມແລ້ວກໍພິຈາລະນາພີ່ນ້ອງເອີຍເນາະ. ຖ້າວ່າຢາກຊົດຊ່ອຍນ້ອງເພິ່ນ ຢາກໃຫ້ມີບ່ອນຢູ່ບ່ອນເຊົາໃຫ້ນ້ອງໆເພິ່ນພີ່ນ້ອງເອີຍ. ປານນັ້ນເຫັນແລ້ວກໍ ໂອ້ ໜ້າສົງສານພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງ ສຳລັບຄລິບນີ້ປານນັ້ນຂໍຕົວລາໄປກ່ອນ ໄວ້ພົບເຈີກັນຄລິບຕໍ່ໄປພີ່ນ້ອງ. ກ່ອນອື່ນປານນັ້ນກ່າວຄຳວ່າ ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ກັນເບິດສູ່ຄູ່ສູ່ຄົນ. ຢ່າລືມຝາກກົດໄລກົດແຊພີ່ນ້ອງ ກົດຕິດຕາມ ເປັນກຳລັງໃຈໃນການທຳຄລິບພີ່ນ້ອງ. ໂອເຄພີ່ນ້ອງ ບາຍບາຍເນາະ ພົບພໍ້ກັນຄລິບໜ້າພີ່ນ້ອງ.